ບາຍດີທ່ານຜູ້ຊົມ, ກັບມາພູດຄຸຍກັນ ທອກທາມກັບແມັກ ໃນວັນທີ 12 ພຶດສະພາ. ເລື່ອງຂອງ EP ນີ້ກໍໜ້າສົນໃຈສຸດໆ, ກໍເປັນເລື່ອງລາວຂອງເທດສະການໄທທີ່ວ່າຈັດຢູ່ທີ່ໂຕກຽວຂອງປະເທດຍີ່ປຸ່ນ. ແລ້ວກໍໜ້າແປກໃຈເນາະ, ຈະວ່າແປກໃຈກໍບໍ່ເຊີງ, ກໍຄືໜ້າຕື່ນຕັນໃຈວ່າມີຄົນຍີ່ປຸ່ນນັ້ນເປັນແສນໆຄົນ. ຕົວເລກລາຍງານວ່າປະມານ 300,000 ກວ່າຄົນ ທ່ານຜູ້ຊົມ ທີ່ວ່າໄປຮ່ວມງານນີ້ເນາະ, ກໍຄືເທດສະການຂອງໄທຈັດຢູ່ຍີ່ປຸ່ນ. ແລ້ວກໍຈຸດປະສົງຂອງໂຄງການນີ້ກໍຄືເພື່ອໂປຣໂມດການທ່ອງທ່ຽວໄທ, ດຶງດູດເອົາຊາວຍີ່ປຸ່ນປະມານ 1 ລ້ານຄົນ ໃຫ້ມາທ່ຽວດິນແດນ Amazing Thailand ກໍຄືໄປໂປຣໂມດ ໄປຊັກຊວນຄົນຍີ່ປຸ່ນໃຫ້ມາທ່ຽວໄທ. ເປົ້າໝາຍກໍຄື 1 ລ້ານຄົນ. ກໍຕ້ອງຂໍບອກວ່າ 1 ລ້ານຄົນນີ້ເປັນຈຳນວນທີ່ວ່າເຍອະເນາະ ກັບຄົນຍີ່ປຸ່ນທີ່ນັບວ່າເປັນນັກທ່ອງທ່ຽວຄຸນນະພາບສູງ, ຕ້ອງໃຊ້ຄຳນີ້. ເຊິ່ງຖ້າປຽບທຽບກັບນັກທ່ອງທ່ຽວຈາກບາງປະເທດອາດຈະ 2 ລ້ານຄົນ, ແຕ່ວ່າຄວາມຮູ້ສຶກຄົນໄທນີ້ອາດຈະບໍ່ດີໃຈທໍ່ຍີ່ປຸ່ນມາທ່ຽວ 1 ລ້ານຄົນເນາະ. ເຮົາບໍ່ໄດ້ໝາຍຄວາມວ່າປະເທດນັ້ນປະເທດນີ້ບໍ່ດີເນາະ. ແນ່ນອນແຫຼະ ນັກທ່ອງທ່ຽວປະເທດໃດກໍຕາມມາທ່ຽວ ເຮົາກໍຕ້ອງເວລຄອມແມ່ນບໍ່? ຍິນດີຕ້ອນຮັບ. ແຕ່ວ່າອັນນີ້ເຮົາພູດຄຸຍກັນ ວິເຄາະກັນໃນເລື່ອງຂອງເຊີງຄຸນນະພາບເນາະ. ນັກທ່ອງທ່ຽວຈາກຍີ່ປຸ່ນ 1 ລ້ານຄົນນີ້ເປັນກຸ່ມທີ່ມີຄຸນນະພາບໃນເລື່ອງຂອງໂປຣໂມດການທ່ອງທ່ຽວ, ເລື່ອງຂອງແບຣນ ແລ້ວກໍເລື່ອງຂອງຄ່າໃຊ້ຈ່າຍເນາະ, ກໍເປັນກຸ່ມທີ່ມີ ວ່າງ່າຍຄືກຳລັງໃຈສູງບໍ່ທ່ານຜູ້ຊົມ? ແລ້ວກໍໃນ EP ນີ້ເຮົາຈະໄປພູດຄຸຍກັນກ່ຽວກັບເລື່ອງລາວນີ້ເນາະ, ກໍຕ້ອງຂໍອະນຸຍາດຄລິບປະກອບວິດີໂອຈາກຊ່ອງຄົບເຄື່ອງເລື່ອງຍີ່ປຸ່ນ, ແມັກຈະໃຫ້ເຄຣດິດໄວ້ຢູ່ດ້ານບົນນີ້. ເຮົາຈະໄປພູດຄຸຍກັນເຖິງຄວາມສຳພັນທີ່ແໜ້ນແຟ້ນ, ຄົນຍີ່ປຸ່ນຫຼົງໄຫຼໄທເຖິງຂະໜາດນັ້ນເນາະ, ໄປຮ່ວມງານເຖິງ 300,000 ກວ່າຄົນ ແລ້ວກໍເປີດແຜນທີ່ວ່າຈະດຶງເອົານັກທ່ອງທ່ຽວຈາກຍີ່ປຸ່ນ 1 ລ້ານຄົນໃຫ້ມາທ່ຽວດິນແດນ Amazing Thailand ທ່ານຜູ້ຊົມ. ມາເລີ່ມທີ່ເລື່ອງວ່າເປັນຫຍັງເນາະ ຄົນຍີ່ປຸ່ນຈຶ່ງຊື່ນຊອບ ຫຼືວ່າຫຼົງຮັກປະເທດໄທ ທ່ານຜູ້ຊົມ. ເຊິ່ງຄວາມສຳພັນຂອງໄທກັບຍີ່ປຸ່ນນີ້ກໍຖືວ່າເລິກເຊິ່ງເນາະ, ເລິກເຊິ່ງເລີຍແຫຼະ. ເຊິ່ງກໍມາຈາກຫຼາຍປັດໄຈທີ່ເຮັດໃຫ້ໄທຍີ່ປຸ່ນນັ້ນມີຄວາມຜູກພັນກັນ, ເຊັ່ນວ່າເລື່ອງຂອງ hospitality ຫຼືວ່າການຕ້ອນຮັບ ທີ່ຄົນໄທນັ້ນມີຊື່ສຽງຢູ່ແລ້ວທ່ານຜູ້ຊົມ, ໃນເລື່ອງຂອງຄວາມມີນ້ຳໃຈ, ເລື່ອງຂອງລອຍຍິ້ມແມ່ນບໍ່? ຫຼືວ່າທີ່ລຽກກັນວ່າ Land of Smile ເນາະ, ນັ້ນກໍຄືດິນແດນແຫ່ງລອຍຍິ້ມ. ເຊິ່ງຊື່ນີ້ບອກເລີຍວ່າບໍ່ໄດ້ມາຫຼິ້ນໆເນາະ, ໂດ່ງດັງໄປທົ່ວໂລກ, ບໍ່ວ່າຈະເປັນເອເຊຍ, ຢູໂຣບຕ່າງໆເນາະ, ກໍໃຫ້ສາຍາວ່າ Land of Smile ເຊິ່ງບໍ່ໄດ້ຕັ້ງເອງເນາະ, ເຊິ່ງມັນມີທີ່ມາທີ່ໄປທ່ານຜູ້ຊົມ. ເລື່ອງຂອງການຕ້ອນຮັບທີ່ວ່າເປັນມິດ, ເລື່ອງຂອງ affordability and value ຫຼືວ່າຄວາມຄຸ້ມຄ່າ. ເຊິ່ງຂໍ້ນີ້ກໍຖືວ່າເປັນເລື່ອງທີ່ໂດດເດັ່ນທີ່ສຸດແຫຼະຂອງປະເທດໄທ ເມື່ອທຽບກັບຄຸນນະພາບຂອງການບໍລິການ ແລະກໍອາຫານ. ປະເທດໄທນັ້ນຖືວ່າມີຄວາມຄຸ້ມຄ່າຫຼາຍສຳລັບນັກທ່ອງທ່ຽວຈາກປະເທດຍີ່ປຸ່ນ ທີ່ຄ່ອນຂ້າງຈະມີກຳລັງໃຈຢູ່ແລ້ວທ່ານຜູ້ຊົມ. ຕໍ່ມາຄືເລື່ອງຂອງຄວາມຄ້າຍຄຶງທາງວັດທະນະທຳ. ວັດທະນະທຳທາງສາສະໜາພຸດທີ່ວ່າຄ້າຍຄຶງກັນ ເຮັດໃຫ້ຄົນຍີ່ປຸ່ນນັ້ນຮູ້ສຶກວ່າອົບອຸ່ນ ແລະກໍປອດໄພເນາະ ເມື່ອມາທ່ອງທ່ຽວທີ່ປະເທດໄທ. ແລ້ວກໍສຸດທ້າຍຄືເລື່ອງຂອງ food and shopping ອາຫານ ແລະກໍການຊັອບປິງ. ອາຫານໄທນັ້ນມີລົດທີ່ວ່າລົດຊາດເລີດເນາະ, ລົດຈັດ ລົດເຜັດ ທີ່ຖ້າຄົນມັກກໍຈະມັກໄປເລີຍ, ແຕ່ຖ້າຄົນກິນລົດຈັດ ຫຼືວ່າລົດເຜັດບໍ່ໄດ້ ກໍອາດຈະມີອາຫານອື່ນຫຼາກຫຼາຍໃຫ້ເລືອກຮັບປະທານ. ແລ້ວກໍແຫຼ່ງຊັອບປິງທີ່ຫຼາກຫຼາຍ. ນີ້ຄືສະຫວັນຂອງນັກທ່ອງທ່ຽວຈາກປະເທດຍີ່ປຸ່ນເນາະ, ກໍຄືມາທ່ຽວຈາກປະເທດໄທ ກໍຄືຄົບຈົບ. ຕໍ່ມາຈະເວົ້າເຖິງເລື່ອງຂອງງານດັ່ງກ່າວເນາະ, ກໍຄື Thai Festival ໃນໂຕກຽວ ປີ 2026. ນີ້ຄືເວທີແຫ່ງຄວາມປະທັບໃຈທ່ານຜູ້ຊົມ. ເວົ້າໄດ້ວ່ານີ້ກໍຄືອີກໜຶ່ງກົນໄກເນາະ ທີ່ວ່າຕອກຢ້ຳເຖິງຄວາມຮັກລະຫວ່າງຄວາມສຳພັນຂອງໄທ ແລະກໍຍີ່ປຸ່ນ. ເຖິງເທດສະການໄທໃນຍີ່ປຸ່ນນີ້ເປັນຄັ້ງທີ 26 ທ່ານຜູ້ຊົມ, ຢູ່ທີ່ສວນໂຍໂຍງິເນາະ, ໂຕກຽວ ປະເທດຍີ່ປຸ່ນ. ທີມຂອງງານນີ້ກໍເປັນເລື່ອງຂອງ Amazing Thailand ເນາະ, Thai Wave ຫຼືວ່າເປັນຄື້ນວັດທະນະທຳຂອງໄທທີ່ວ່າຊົງພະລັງ ທີ່ຈະສື່ສານໃຫ້ກັບຄົນຍີ່ປຸ່ນໄດ້ຮັບຮູ້ທ່ານຜູ້ຊົມ. ເຊິ່ງຕົວເລກກໍລາຍງານວ່າ ດຶງດູດຜູ້ເຂົ້າຊົມທີ່ເປັນຊາວຍີ່ປຸ່ນ ອາດຈະມີຊາວໄທ ຫຼືວ່າອາດຈະມີຊາວໃດກໍຕາມປະປົນກັນ ປະມານ 300,000 ກວ່າຄົນ. ແຕ່ວ່າແນ່ນອນແຫຼະວ່າຫຼັກໆກໍຄືອາດຈະເປັນຄົນຍີ່ປຸ່ນເນາະ. ແນ່ນອນວ່າຄົນຍີ່ປຸ່ນເປັນຫຼັກ. ໄຮໄລຂອງງານນີ້ກໍຄືມີເມນສະເຕຈ ກໍຄືເປັນເວທີຫຼັກ ຕົກແຕ່ງແບບໄທພາເຣດໂຟລດ ຫຼືວ່າເປັນຄ້າຍໆກັບລົດແຫ່ຂອງປະເພນີໄທ ທ່ານຜູ້ຊົມ, ພ້ອມການສະແດງທີປັອບ ແລະກໍວັດທະນະທຳໄທ, ມີຄຣີເອທີບຊອຍ ຫຼືວ່າຊອຍທີ່ສ້າງສັນ, ຈຳລອງບັນຍາກາດຊອຍໄທແບບສຸດຊິກເນາະ ຫຼືວ່າຈຳລອງບັນຍາກາດຊອຍໄທແບບເປັນເອກະລັກທີ່ວ່າເກ້ໆນະ, ແບບເອກະລັກຄວາມເປັນໄທ ທ່ານຜູ້ຊົມ, ເຕັມໄປດ້ວຍງານອາດ ແລະກໍໄລຟ໌ສະໄຕລ໌, ມີເລື່ອງຂອງເຄັລເຈີຟິວຊັນ ຫຼືວ່າການປະສົມປະສານລະຫວ່າງວັດທະນະທຳ ທັງໃນເລື່ອງຂອງນາດຕະສິນໄທ, ມວຍໄທ ແລະກໍປັອບເຄັລເຈີ ວັດທະນະທຳທີ່ເປັນລົດສະນິຍົມທີ່ວ່າທັນສະໄໝ ທ່ານຜູ້ຊົມ, ທີ່ຍີ່ປຸ່ນນັ້ນກຳລັງຄັ່ງໄຄ້ຂອງໄທເນາະ, ທີ່ຍີ່ປຸ່ນກຳລັງຊື່ນຊອບ ທ່ານຜູ້ຊົມ. ແລະສຸດທ້າຍຈະເວົ້າເຖິງເລື່ອງຂອງແຜນຍຸດທະສາດຂອງງານນີ້ເນາະ ວ່າຈະດຶງຄົນຍີ່ປຸ່ນ 1 ລ້ານຄົນ ກໍຄືຄຸນນະພາບເໜືອປະລິມານ ທ່ານຜູ້ຊົມ. ເຊິ່ງລັດຖະບານໄທນັ້ນບໍ່ໄດ້ແຄ່ຈັດງານເທດສະການນີ້ຂຶ້ນມາແບບລອຍໆ, ແຕ່ວ່າມີແຜນຍຸດທະສາດທີ່ຊັດເຈນໃນການດຶງເອົານັກທ່ອງທ່ຽວຈາກປະເທດຍີ່ປຸ່ນເນາະ ໃຫ້ກັບມາແຕະ 1 ລ້ານຄົນພາຍໃນປີນີ້ແຫຼະ ກໍຄືພາຍໃນປີ 2026. ເປົ້າໝາຍກໍຄື 1 ລ້ານຄົນຕໍ່ປີ, ເຊິ່ງເປັນຕົວເລກທີ່ພໍດີເນາະ, ຄ່ອນຂ້າງຈະສູງ, ແຕ່ວ່າຖ້າເຮັດໄດ້ນີ້ກໍຄືເປັນເລື່ອງດີແຫຼະ. ນັກທ່ອງທ່ຽວຄຸນນະພາບສູງຈາກຍີ່ປຸ່ນເຂົ້າມາທ່ຽວປີລະ 1 ລ້ານຄົນ ກໍຖືວ່າເປັນເລື່ອງທີ່ດີສຸດໆ ທ່ານຜູ້ຊົມ. ກົນລະຍຸດກໍຄືເນັ້ນເລື່ອງຂອງ quality over quantity ຫຼືວ່າການເນັ້ນຄຸນນະພາບເໜືອປະລິມານ ທ່ານຜູ້ຊົມ. ດຶງດູດເອົາກຸ່ມນັກທ່ອງທ່ຽວທີ່ມີກຳລັງຊື້ສູງ ຫຼືວ່າ high spending ແລະກໍພຳນັກນານຂຶ້ນ ຫຼືວ່າເຂົ້າມາທ່ຽວນານເນາະ, ເຂົ້າມາພັກຜ່ອນ, ເຂົ້າມາທ່ຽວມາອາໄສໄລຍະຍາວ ແລ້ວກໍຄ່າໃຊ້ຈ່າຍສູງ. ນີ້ແຫຼະຈຶ່ງບອກວ່າຍີ່ປຸ່ນນັ້ນຈຶ່ງເປັນນັກທ່ອງທ່ຽວທີ່ວ່າຄຸນນະພາບສູງນີ້ແຫຼະ, ມາຢູ່ນານແລ້ວກໍໃຊ້ຈ່າຍສູງໄດ້. ຖ້າຫາກວ່າດຶງດູດເອົາກຸ່ມເຫຼົ່ານີ້ມາໄດ້ນີ້ກໍຄືສຸດໆເນາະ, ຕົວເລກຂອງຄ່າໃຊ້ຈ່າຍ ຫຼືວ່າລາຍໄດ້ຈາກການທ່ອງທ່ຽວນີ້ອາດຈະພຸ່ງຂຶ້ນມາຫຼາຍ ທ່ານຜູ້ຊົມ. ເຊິ່ງກຸ່ມເປົ້າໝາຍກໍຈະເປັນ Gen Z ແລະກໍມິເລນຽນເນາະ, ເຊິ່ງເປັນກຸ່ມຄົນລຸ້ນໃໝ່ທີ່ວ່າຊື່ນຊອບທີປັອບ, ຊີຣີວາຍ ແລ້ວກໍຄາເຟແບບຊິກໆ ຫຼືວ່າຄາເຟແບບເກ້ໆ, ຄາເຟແບບທັນສະໄໝ ຫຼືວ່າຄາເຟທີ່ເປັນແບບສະໄຕແບບເອກະລັກຂອງໄທ ທ່ານຜູ້ຊົມ. ແລ້ວກໍກຸ່ມ Wellness and Luxury ກໍຄືຕາມຕົວເລີຍ, ກຸ່ມທີ່ມອງຫາການພັກຜ່ອນແບບພຣີມຽມ, ສະປາ ແລະກໍການດູແລສຸຂະພາບ ທ່ານຜູ້ຊົມ, ຫຼືວ່າຫຼູຫຼາ ແລະກໍສຸຂະພາບເນາະ. ສຸດທ້າຍກໍຄື Multi Destination Travel ຫຼືວ່າການທ່ອງທ່ຽວຫຼາຍຈຸດໝາຍ ທ່ານຜູ້ຊົມ, ເພື່ອສະເໜີແພັກເກັດທ່ຽວຫຼາຍປະເທດໃນທຣິບດຽວ. ໂອ້ ນີ້ກໍຄືເປັນກົນລະຍຸດທີ່ວ່າແມັກວ່າຄ່ອນຂ້າງດີ ທ່ານຜູ້ຊົມ, ກໍຄືຈະຂາຍແພັກເກັດວ່າຕົ້ນທາງເປັນປະເທດໄທເນາະ, ບິນມາທ່ຽວທີ່ປະເທດໄທໃຫ້ຄຸ້ມຄ່າ ໃຫ້ໜຳໃຈ ແລ້ວກໍຈະພາໄປທ່ຽວຫວຽດນາມ ແລ້ວກໍສິງກະໂປຕໍ່, ເຮັດໃຫ້ມີຄວາມໜ້າສົນໃຈວ່າໃນໜຶ່ງທຣິບນັ້ນສາມາດທ່ຽວໄດ້ສາມປະເທດເນາະ, ແລ້ວກໍຫວຽດນາມກັບສິງກະໂປນີ້ກໍເປັນປະເທດທີ່ການທ່ອງທ່ຽວກໍເປັນເບີຕົ້ນໆ ລອງຈາກໄທຢູ່ແລ້ວ ທ່ານຜູ້ຊົມ. ບົດສະຫຼຸບເລີຍກໍຄື ຈາກງານໄທເຟສຕິວັລໂຕກຽວ ໄປຈົນເຖິງແຜນຍຸດທະສາດທີ່ວ່າຮອບດ້ານນີ້ ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງໄທໃນການຮັກສາ ແລະກໍຕໍ່ຍອດຄວາມສຳພັນອັນດີງາມກັບຍີ່ປຸ່ນ. ນີ້ບໍ່ເປັນແຕ່ເລື່ອງຂອງການທ່ອງທ່ຽວເນາະ, ແຕ່ວ່ານີ້ຄືການແລກປ່ຽນວັດທະນະທຳ ຫຼືວ່າ culture exchange ທີ່ຈະນຳພາຄວາມເຂົ້າໃຈ ແລ້ວກໍຄວາມຜູກພັນລະຫວ່າງສອງຊາດໃຫ້ແໜ້ນແຟ້ນຍິ່ງຂຶ້ນໄປອີກ ທ່ານຜູ້ຊົມ. ແລ້ວທ່ານຜູ້ຊົມທີ່ວ່າຟັງຢູ່ເນາະ ຄິດວ່າມີມົນສະເໜ່ໃດ ຫຼືວ່າມີຈຸດໃດທີ່ເຮັດໃຫ້ຄົນຍີ່ປຸ່ນນັ້ນຫຼົງຮັກປະເທດໄທ ຫຼືວ່າຈະມາທ່ຽວໄທເນາະ, ໂຕໃດທີ່ວ່າຄວນເສີມ ກໍລອງຄອມເມັນເຂົ້າມາເພື່ອແລກປ່ຽນ ແລ້ວກໍພູດຄຸຍກັນເຂົ້າມາເນາະ. ແມັກນັ້ນກໍຈະເຫັນຄວາມຄິດເຫັນຂອງທ່ານຜູ້ຊົມ ໃນຖານະທີ່ວ່າເປັນຄົນໄທເນາະ ອາດຈະໃຫ້ມຸມມອງ ແລ້ວກໍທັດສະນະຄະຕິໃໝ່ໆກັບແມັກໄດ້ເນາະ ກ່ຽວກັບເລື່ອງຂອງຄວາມສຳພັນລະຫວ່າງໄທ ແລ້ວກໍຍີ່ປຸ່ນ ແລ້ວກໍເລື່ອງຂອງການທ່ອງທ່ຽວທີ່ຍີ່ປຸ່ນນັ້ນມີຕໍ່ໄທ. ກໍຄອມເມັນເຂົ້າມາເພື່ອແລກປ່ຽນ ແລ້ວກໍພູດຄຸຍກັນ. ສຳລັບ EP ນີ້ກໍປະມານນີ້ກໍແລ້ວກັນ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຈະມາແລກປ່ຽນ ແລ້ວກໍພູດຄຸຍກັນ ກໍເຕັມທີ່ກອງຄອມເມັນ. ຂໍຂອບໃຈ. ພົບກັນໃໝ່ໃນ EP ຕໍ່ໄປ.